ເຜິ້ງພີ່ນ້ອງ ເຜິ້ງປ່າທຳມະຊາດນີ້ແຫຼະ ໃຫຍ່ພີ່ນ້ອງເອີຍ ປະມານໜ້າ 60 ໜ້າ 50 ນີ້ແຫຼະພີ່ນ້ອງ. ຕອນນີ້ເຮົາກຳລັງກຽມອຸປະກອນການຈູດເນາະ ຈະປະມານນີ້ພີ່ນ້ອງເອີຍ. ຕອນນີ້ກໍຈະທຳການຈູດເນາະ. ຕົວເອງເລີ່ມກະ ວ້າວ ອາກິລະ ຕະປົວຈະເຫຍໄປລະ ວ້າວ. ແມ່ຕີ ແມ່ຕີ ສະອຶຍລະດາ ເບີໄປໄປ. ນະເຜິ້ງເດ້ ເຜິ້ງ ນ້ຳເຜິ້ງ. ອະຮ່ອຍ ດາວໂຢປານນີ້ລະ ກອງມາພີ້. ລອງນີ້ ເນື້ອນະນ້ຳເຜິ້ງລະ ໄປແຫວກ່ອນດອກ. ກາບທັກທາຍສະບາຍດີ ສະຫວັດດີ FC ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງເຮົາຄືເກົ່າເນາະ. ມື້ນີ້ກະເປັນ EP 3 ເຮົາກໍມາຈູດເຜິ້ງເນາະ ເຊິ່ງເປັນເຜິ້ງຢູ່ໃນປ່າພີ່ນ້ອງ ເຜິ້ງທຳມະຊາດ. ມື້ນີ້ມາກະສາມຄົນ ແຕ່ວ່າຜູ້ໜຶ່ງຫັ້ນໄປຖ້າຢູ່ລົດແລ້ວ ຍັງແຕ່ສອງຄົນເຮົານີ້. ເອົາ ຈັ່ງໃດກໍຢ່າລືມຝາກກົດຕິດຕາມນຳກັນເດີພີ່ນ້ອງ ໄປຮັບຊົມກັນເລີຍ. ເຜິ້ງພີ່ນ້ອງ ເຜິ້ງປ່າທຳມະຊາດນີ້ແຫຼະ ໃຫຍ່ພີ່ນ້ອງເອີຍ ປະມານໜ້າ 60 ໜ້າ 50 ນີ້ແຫຼະພີ່ນ້ອງ. ຕອນນີ້ເຮົາກຳລັງກຽມຊິເອົາຢູ່ ມາສາມຄົນນີ້ ສູງປະມານ 5 ແມັດ. ຕອນນີ້ເຮົາກຳລັງກຽມອຸປະກອນການຈູດເນາະ ຈະປະມານນີ້ພີ່ນ້ອງເອີຍ. ນີ້ ອຸປະກອນການຈູດມື້ນີ້. ເອົາໄວ້ພັດໃຫ້ມັນມີຄວັນອອກມາໂຕນີ້. ນີ້ກໍຄືເຜິ້ງ ນີ້ກໍຄືເຜິ້ງທີ່ເຮົາຈະມາຈູດ ຈະມາເອົາມື້ນີ້ເນາະ. ພາສາລາວເອີ້ນວ່າເຜິ້ງ ພາສາໄທເອີ້ນວ່າຜຶ້ງເນາະ. ພາສາກໍຈະແຕກຕ່າງກັນພີ່ນ້ອງເອີຍ ແຕ່ວ່າຄ້າຍໆກັນນີ້ແຫຼະ. ໃຫຍ່ພີ່ນ້ອງ ປະມານໜ້າ 60 ໜ້າ 60 ນີ້ແຫຼະ. ແຕ່ວ່າຖ້າເບິ່ງຕົວຈິງພີ່ນ້ອງ ປັດໄດ້ ນີ້ຄືອາຈານເຮົາ. ນ້ຳແມ່ນບໍ່ແນ່ນອນຄື ກຽມໜ້າກາກໃສ່ເນາະ ຢ້ານມັນບໍ່ລົງຈອກຈ່ອຍ. ຕອນນີ້ກຳລັງກຽມຢູ່ ກຳລັງຊິຂຶ້ນຈູດຢູ່ເນາະ. ອຸປະກອນກໍປະມານນີ້ພີ່ນ້ອງ. ຕອນນີ້ກໍຈະທຳການຈູດເນາະ. ເລັ່ງຫາເວັດເນາະ. ເລັ່ງເນີມກະ ອາວິດບໍ່? ຄຸລະ. ນີ້ນ້ຳຕົກເລີຍ. ວ້າວ. ຮະ ນັ່ງນີ້ ໂອ້ຍ ເລີຍ. ອາກິລະ ຕະປົວຕະເຫຍະໄປລະ. ວ້າວ ພະໂອ້ຍ ລະກໍໄປນັ່ງລະຕະເວິນກະ ໂອ້ຍລະ ຊື່ກວ່າປັດເຈີມາ ງອນຢູ່ຕະເວິນ. ອາການນັ້ນເຍະໂບນະ ເກີຍ ຕ້ອງນີ້ ນີ້ ນີ້ ໂອ້ຍ ງ່າຍເດີພີ່ນ້ອງ. ແມ່ເຕີ ແມ່ເຕີ. ພໍ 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 ບັນຍາກາດດີເລີຍ. ພີ່ນ້ອງ ໜັກນີ້ປະມານ 10 ໂລພີ່ນ້ອງເອີຍ. ນີ້ເປັນຄຸເລີຍ. ຕອນນີ້ງານເນາະ. ໜັກພີ່ນ້ອງເອີຍ. ຊິອຸ້ຍລະດາ ເບີໄປໄປ. ນ້ຳເຜິ້ງເດ້ ເຜິ້ງ ນ້ຳເຜິ້ງ. ອະຮ່ອຍ ດາວໂຢປານນີ້ລະ ກ້ອງມາພີ້. ລອງ ຂາຍເທົ່າໃດແບບນີ້? ມັນຕົວເຣງອຸຍກໍໄດ້ ໄດ້ຮະ ໄດ້ແລ້ວມັນໄປຊະແຫຼະ ມັນກໍຈຸ່ມ ມັນກໍລອງ ຍັງອຸຍເຕຍຕາມາກັບເລີ ດັກກໍເນາະ ທຳໄມ? ແລ້ວເນາະ ດອບເຈາະເມຍ ມືໂຕຍ ເຕັມກະເປົາເລີຍ. ໄດ້ດີກ່ອນນະເນາະ ດຽວອັນເບິ່ນໄປແບໄປ ເອົາເລີຍ. ເອົາຊະຍຸລ ເອີຍ ຊະໄລເຮີ້ຍ ອັນໜົວເຈົ້າ ບໍ່ກັນຊະໄລເລີຍເຕະເດີ ອາການມັນກ່ອນ ອາການຫໍກ່ອນຫໍ. ວ້າວ ໃຫຍ່ພີ່ນ້ອງເອີຍ. ໂອ້ຍ ເຮີ້ຍ ເບາະເຕະໄປຈອດຢອດ ຢານໃນໄທເນຍ ລາວຈູໆ ມາຢອດຈູ. ເອີ ດອກມະຄຸ ນີ້ນ້ຳມັນ. ເອີ ດອກເບິ່ນ ໃຊ່ໄໝ ຫວານຈຽບ. ກະເຮັດຕະລຸນເຈິງບໍ່? ເອົາ ຖ່າຍໄປແດ່ລູກ ກໍແຍ່ເລີຍ. ເນື້ອນະນ້ຳເຜິ້ງລະ ໄປແຫວກ່ອນດອກ. ຕອນນີ້ກຳລັງຂາຍໃຫ້ຄົນຫວຽດເນາະ ຄົນຫວຽດມາຊື້ ຄົນຫວຽດຮັບຊື້ ເຮົາກໍເລີຍຂາຍໃຫ້ເພິ່ນເນາະ. ມີແຕ່ນ້ຳໆ ນີ້ເລື່ອງເລີຍ. ໂຕ ມັນຖ່າຍຄື ໄຫນກໍຖ່າຍເດີ ຖ່າຍໂຕໃໝ່ ໄຫນເອີມມາໃໝ່ກໍໂຕນເອີມເລີຍມາມັນໃນຖ່າຍ. ເອີ ຄືມັນບາດໃດບາດໃດ. ບອນເຊີງໃບ ເຊີງໃບ ໂຕມາມັນ ຖ່າຍໃນຂ່າວ ຍາວ ຍາວ ນ້ຳຜຶ້ງ ນ້ຳຜຶ້ງ ຄົນຫວຽດຮັບຊື້ນ້ຳຜຶ້ງ ລິດໜຶ່ງແກມັນແຫຼະ ໝູ່ແກ້ວເຮົາ ແກ້ວໜຶ່ງ ແກ້ວເບຍ ເພິ່ນຊື້ໃນລາຄາ ແກ້ວໜຶ່ງ 500,000 ຮອດໄປສັງ 500,000 ແກ້ວໜຶ່ງກໍໄດ້ແຕ່ 80 ປະມານ 100 ປາຍບາດນີ້ແຫຼະພີ່ນ້ອງເອີຍ.